ມີແຮງຂຸດເດ້ນີ້ ມີແຮງຂຸດເດ້ເນາະ ໂດຍ ຢູ່ທາງຝັ່ງໄທ ມີແຕ່ ໂດຍ ເຈົ້າຝາກຂອບອົກຂອບໃຈເພິ່ນຜ່ານທາງນີ້ເດີ. ໂດຍ ຂອບອົກຂອບໃຈຜູ້ໃຫຍ່ໃຈດີລຸງປໍ ຢູ່ໃນ ແລະ ຕ່າງປະເທດ ຢູ່ໄທ. ໂດຍ ໂດຍ ໃຫ້ຂອບຄຸນຂອບໃຈເດີລຸງປໍເດີ ທີ່ໃຫ້ອາຍຸໝັ້ນຍືນ ທີ່ຮັບແລ້ວເງິນ ຄືວ່າລູກຮັບເງິນແລ້ວ ແຕ່ທີມງານນະ ເບົາບຸນຊິໃຫ້. ເອົານີ້ນ້ອງທາຍ 10 ພັນ. ຂອບໃຈເດີ. ເອົາ ເອົາ ອັນນີ້ນ້ອງຫຍັງນີ້? ນ້ອງອອຍ. ເອົາລະ ຂອບໃຈ. ເອົາ ນ້ອງທາຍ. ຂອບໃຈເດີ. ເອົາ ນ້ອງໄມ້ເນາະ. ເດີ ໃຜຈະຊື່ຫຍັງຊັ້ນນະ? ນາງຍ້ອຍ. ມາເອີຍ ອັນນີ້ ຊື້ຂະໜົມເດີ ຊື້ຂະໜົມ. ເອົາ ຂອບອົກຂອບໃຈ. ໂດຍ ໂດຍ ເນາະ ເພິ່ນມາຊ່ອຍ. ເອົາ ພີ່ນ້ອງເອີຍເນາະ ຕອນນີ້ກະທັງນ້ອງໄມ້ ນ້ອງທາຍກັບພໍ່ ພີ່ນ້ອງເນາະ ກະພາກັນມາເຮັດຄືເກົ່າຄືເດີມເນາະ ແຕ່ລະມື້ລາວນະ ຫຼັງຈາກທີ່ວ່າມາຈາກຮົ້ວຈາກໄຮ່ຈາກສວນ ພີ່ນ້ອງເນາະ ກະພາລູກພາເຕົ້າມາພັນຕໍພັນຫຍັງ ບໍລິວັດຮັກສາແຖວທາງເຂົ້າແຖວນີ້ແຫຼະ ຂຸດໂພນເນາະ ເພື່ອໃຫ້ມັນກ້ຽງມັນກ່ອຍ ພີ່ນ້ອງເອີຍເນາະ. ເອົາເນາະ ມື້ວານນີ້ກະ ບ່າວບຸນກະໄດ້ຖາມເລື່ອງລາວກ່ຽວກັບຈັກ ພີ່ນ້ອງເອີຍເນາະ ກະຄືເພິ່ນໄປສ້ອມມາແລ້ວເນາະ ໃນລາຄາລ້ານສອງ ພີ່ນ້ອງເອີຍເນາະ. ຕາມຈິງກະຄືບໍ່ສ້ອມຄົນລະເຄິ່ງຊີ້ເນາະ. ເອົາ ອັນນີ້ເຮົາກະຢືມເພິ່ນມາ ຈັກຊິວ່າຈັ່ງໃດເນາະ ພີ່ນ້ອງເນາະ. ກະປົກກະຕິ ຄືລາວວ່ານະ ພີ່ນ້ອງເອີຍເນາະ. ແລ້ວກະມື້ນີ້ເນາະ ບ່າວບຸນກະຊິເອົາເງິນຈຳນວນເນາະ 1,200,000 ກີບ ໃຫ້ທາງພໍ່ນ້ອງມາຍນ້ອງທາຍເພິ່ນໄປຈ່າຍເນາະ ໄປຈ່າຍຄ່າທີ່ວ່າສ້ອມແປງຈັກຫັ້ນແຫຼະ ພີ່ນ້ອງເອີຍເນາະ. ກະເປັນເງິນທາງພໍ່ລຸງໃຈດີຄົນເກົ່າຄົນເດີມເນາະ ພໍ່ລຸງປໍເນາະ ຢູ່ທາງຝັ່ງໄທ. ກ່ອນອື່ນກະກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ພົບພໍ້ກັນມື້ນີ້ກະຢູ່ດິນໃໝ່ນ້ອງມາຍນ້ອງທາຍ ພີ່ນ້ອງເອີຍເນາະ. ກະຊິມອບເງິນໃຫ້ທາງພໍ່ເພິ່ນ ແລ້ວກະມື້ນີ້ກະຊິຕ່າວໆກັບ ພີ່ນ້ອງເອີຍເນາະ. ກະພຸ້ນແຫຼະ ດົນເຕີບເນາະ ເພື່ອຈະໄດ້ກ່ຽວກັບຂຶ້ນມາເນາະ. ຊ່ວງນີ້ກະຖືວ່າເລື່ອງລາວກ່ຽວກັບເຮືອນກັບຊານນີ້ກະຖືວ່າກຳລັງຊິມີຂ່າວດີເຂົ້າມາເນາະ ກະຄ່ອຍໆເປັນຄ່ອຍໆໄປເນາະ. ສ່ວນເສົານີ້ ຖ້າວ່ານັ້ນເຮົາກະຊິສັ່ງເກົ້າຕົ້ນເນາະ ສັ່ງເກົ້າຕົ້ນ ພີ່ນ້ອງເອີຍ. ຖ້າວ່າເຮົາຊິເອົາໃຫຍ່ ຫຼືວ່າ 12 ຕົ້ນ ເຮົາກະຢ້ານງົບປະມານມັນບໍ່ພຽງພໍເນາະ. ເຮົາກະເອົາພໍດີເພິ່ນໄດ້ຊົນໄດ້ເຊົາເນາະ ສ່ຳເຮືອນປະຕູອາເລຍ ຫຼືວ່າປະຕູ 7 ປີເນາະ. ສ່ວນທາງບ່າວບຸນກັບທາງເອື້ອຍເພິ່ນກະຊິຝາກມາສົມທົບຢູ່ ແຕ່ກະຍັງບໍ່ທັນໄດ້ຝາກມາເນາະ ເອື້ອຍເພິ່ນໄດ້ບອກແລ້ວເນາະ. ໄປຊະພີ່ນ້ອງ ຈັ່ງໃດກະໄປເບິ່ງກ່ອນ ມື້ນີ້ເຮັດອີ່ຫຍັງບຸ້ມບັ້ມບຸ້ມບັ້ມຢູ່ ຂຸດຕໍຕົວໃດອອກ ພີ່ນ້ອງເອີຍເນາະ. ໄປ ໂຕ ໄປພີ່ນ້ອງເອີຍ ນີ້ທາງເຂົ້າເນາະ ທາງເຂົ້ານີ້ມັນຈະເປັນຄອງນ້ຳແດ່ພີ່ນ້ອງເອີຍ ເປັນຄອງນ້ຳແດ່. ຕອນເພິ່ນທັນໄດ້ບຸກເບີກນີ້ ປ້າ ຮົກຂະໜາດ. ອັນນີ້ເປັນດິນແດນຂອງອັນນ່າທາງເຮືອນນ້ຳເພິ່ນເດ້ເນາະ ເພິ່ນຝັງຫຼັກເສົາປູນນະພີ່ນ້ອງເອີຍ. ໂຕ ຫຼາຍຄົນເຕີບອັນນີ້ເນາະ ມາຊ່ອຍກັນແຕ່ລະມື້. ຊິຂຸດຮອດໃສເດ້ນີ້ເນາະ. ເອົາເນາະ ເປັນໂພນເຫັດປວກຊ້ຳ ມັນປວກກັດເດ້ນີ້. ປ້າ ຄືປວກຕົວໃຫຍ່ແທ້ ຫຼາຍ ເນາະ. ໂດຍ ມີໂຕບັກໃຫຍ່ບັກໃຫຍ່. ເອົາ ສະບາຍດີເດີ ພີ່ນ້ອງເອີຍເນາະ. ໂດຍ ໂດຍ ຈັກຄົນນີ້? ໂດຍ ໂດຍ ເນາະ. ເອົານ້ຳເປົ່າລະ ຂອບໃຈເດີ. ໄປປັ່ນກັນກິນນ້ຳເຢັນໆເນາະ. ນ້ຳເຢັນໆນີ້ແຫຼະ ແກ້ເມື່ອຍ ແກ້ເມື່ອຍເນາະ. ໂດຍ ສະບາຍດີ ສະບາຍດີ. ເອົາ ທາງນີ້ນີ້ຍັງບໍ່ແລ້ວ ເຮົາຈຶ່ງຂຸດເຮັດຄອງເອົາທາງນີ້ນະເນາະ. ໂດຍ ບໍ່ໄດ້ກໍຂຸດເຮັດຄອງໄລ່ທາງນີ້ແລ້ວນີ້. ນັ້ນແຫຼະ ກໍພາກນັ້ນກໍຄືກັນ ເຮົາປັບແບບຮຽບຮ້ອຍກໍຈະຂຸດຄອງນັ້ນແຫຼະ. ໂດຍ ອຶບ ນີ້ເປັນໂພນ ປ້າ ປວກຕົວໃຫຍ່ດີເນາະ. ກັດເຈັບໄດ໋ປວກນີ້ນະ. ໂອ້ ຈົນເລືອດ. ປ້າ ເລືອດອອກເດ້ ປວກມັນແມ່ນໂຕນ້ອຍໜຶ່ງນີ້ ເຮັດນີ້ ຫຼາຍປວກໂຕນີ້ ປວກນີ້ ໂອ້ ກັດເຈັບຄືຫຍັງນີ້. ຊົງຊິເຫັດປວກອອກແທ້ເນາະ. ລະເຈາະ ເຈາະນັ້ນເລີຍ ເອົາມາອອຍ. ອໍ ເບິ່ງມັນກັດຕີນເດີ ຢູ່ໂຕໃຫຍ່ພີ່ນ້ອງເອີຍ ປວກນີ້ກັດນີ້ ປ້າ ແຂ້ວມັນນີ້ເນາະ. ກັດນີ້ລຸ້ນເລືອດອອກເລີຍໄດ໋ນີ້ນະ. ໂດຍ. ເລືອດນີ້ ປ້າໂທ້ ໃຫ້ກວ່າອີຫຍັງກັດ ປວກໃຫຍ່ກັດນີ້ ລະວັງກັດຕີນໄດ໋. ຫຼາຍປວກນີ້. ບາງອັນ ເອົາ ເດ້ ຍ່ອຍ ນີ້ ໄຕ່ເຫຍື່ອຍໆຢູ່. ມັນຫຼາຍ ມັນຫຼາຍເດ້ ກັດມືເລືອດອອກໄດ໋. ໂດຍ. ເນາະ ໃຫ້ຄຸງນະບໍ່? ຂຸດຮອດຄຸງນະບໍ່? ໂດຍ. ເຮົາຊິຂຸດຮອດໃສນີ້ນະ? ສ່ຳນີ້ນັ້ນແຫຼະ. ພໍແລ້ວເນາະ. ຂຸດທາງນັ້ນອີກ. ໂດຍ. ນີ້ແຫຼະ ໂດຍ ແດນຂອງເຮົາ. ຫາກັດມືລະເນາະ ມັນເລືອດອອກວ່າຢູ່ ມັນໂຕໃຫຍ່. ບຸມກັດຕີນໄດ໋ເນາະ. ເປັນໂພນປວກເນາະ. ອັນນີ້ກວດລົງນີ້ເນາະ. ໂດຍ. ພໍເຮັດອັນນ່າດີໆແລ້ວນີ້ ກວ້າງງາມພີ່ນ້ອງເອີຍເນາະ ບໍ່ໄດ້ວ່າແຫຼມຈັ່ງນີ້ ເພາະວ່າເຮົາປັບໃຫ້ມັນເປັນອັນນ່າ ສະຖານທີ່ແບບງາມໆນີ້ເນາະ. ທາງນັ້ນກໍເປັນໝ່ອງປູກຜັກປູກຫຍ້າເລີຍ. ໂອ້ ຄັກກະດີເນາະ ໃກ້ໜອງນ້ຳນີ້. ເດັກນ້ອຍມາຫຼິ້ນນ້ຳຄູ່ມື້ບໍ່ນີ້ນະ? ປ້າໂທ້ເນາະ ຫຼິ້ນນ້ຳຕະຫຼອດເລີຍ. ຄຳຄືຢູ່ໃນປ່ານີ້ ເຫັດປວກອອກແທ້ໂພນໂຕນີ້ນະເນາະ. ເພາະວ່າມັນເປັນປວກໃຫຍ່. ແມງເມົາໄດ້ເດ້. ແມງເມົາເນາະ. ອັນນີ້ປວກນີ້ຈັກອັນເປັນແມງເມົານະ. ປວກ ແມ່ນ ລຸ້ນນ້ອຍໆ ປວກນ້ອຍໆ ປວກຂາວໆ ນັ້ນແຫຼະເປັນແມງເມົາ. ບໍ່? ນີ້ແມ່ນ ຄືສົມມຸດວ່າຄົນທະຫານແລ້ວນີ້. ໂອ້ ທະຫານມັນບໍ່ນີ້ນະ? ໂດຍ ທະຫານແລ້ວ. ໂຕໃຫຍ່ນີ້ແມ່ນທະຫານມັນນະເນາະ. ທະຫານ. ວ່າໂຕນ້ອຍຫັ້ນ ບ່ອນເຈົ້າຊີວິດຢູ່ຫັ້ນແຫຼະ. ອັນວ່າມັນນອນເຝົ້າປວກ ອັນນອນຢູ່ໃນເບົ້າຫັ້ນບໍ່? ໂດຍ. ໂອ້ ໝົກແຊບແທ້ຫະ ອັນໂຕອັນເປັນໂຕຂາວໆໃຫຍ່ໆນະ. ນັ້ນແຫຼະ ຜູ້ຊາຍເຮົາກະກິນດິບ ບັນບ່ອນ ຮະ? ບ່ອນຫາເອີ້ນວ່າແມ່ມັນເດ້. ແມ່ໂພນນີ້ເດ້. ແມ່ໂພນນີ້ແຫຼະ. ໂດຍ. ແຕ່ຜູ້ຊາຍເຮົາກະເປັນແບບ ແມ່ປວກເພິ່ນເອີ້ນນະ. ເປັນແບບພັດຮ້ອນພັດລົມ ເພິ່ນກະກິນສອງສາມໂຕ ຫັ້ນກະດີຂຶ້ນເດ້. ໂດຍ. ຢາຄືກັນເດ້. ກິນດິບເລີຍເດ້. ໂດຍ ກິນດິບເນາະ. ວຽດມັກແຫຼະ ເຫັນໂພນມື້ນີ້ແບບເຮັດວຽກເຮັດງານ ແຕ່ກີ້ຍັງບໍ່ໄດ້ມີລົດ ເຂົາເຮັດນາເຮັດໄຮ່ ຂຸດເອົາແມ່ປວກຫັ້ນບໍ່? ໂດຍ. ອໍ ເຂົາກິນເລີຍແຫຼະ ໄດ້ເດ້. ເປັນຢາເນາະ. ຢາດີ. ຢາດີຜູ້ຊາຍນີ້ແຫຼະ. ຂຸດ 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 ພີ່ນ້ອງເອີຍ ມີແຕ່ຕັດຫຼັກໄມ້ຫັ້ນ ຝັງນີ້ແຖວນີ້ບັດນີ້ ຝັງແນວທາງນີ້ໄປເລີຍ. ເອົາເນາະ ແລ້ວເຮົາປັບໜ້າດິນໜ້າກວ້າງນີ້ກ່ອນ. ໂດຍ ພໍເຮົາອັນຂຸດປັບໃຫ້ມັນເຂົ້າອັນວ່າກັບອັນວ່າດິນໝ່ອງແດນໄດ້ລົດກວ້າງເນາະ. ໂດຍ. ກວ້າງກວ່າອັນວ່າ ເຕີບໃຫ້ເນາະ. ກວ້າງກວ່າອັນວ່າໝ່ອງເຮືອນປະຕູຢູ່ອີກເນາະ. ໂດຍ. ສະເພາະຊ່ຳນີ້ກໍຍັງກວ່າແລ້ວເນາະ. ກວ່ານັ້ນແຫຼະ. ກວ່າແລ້ວນະ ສະເພາະອັນວ່າອັນນີ້ຍັງບໍ່ໄດ້ລວມລົງພຸ້ນນະ. ໂດຍ. ແຕ່ວ່າມີດິນມີຫຼາຍກໍທຸ່ງພາກນັ້ນກໍກວ່າ ເບິ່ງງາມ. ໂດຍ. ໂອ້ ຄຳຄືດິນແບບວ່າມັນເອົາແບບແຕ່ພີ້ລົງເລີຍນີ້ ໂອ້ ລົງຖົມພຸ້ນຍັງຄັກເນາະ. ໂດຍ. ແຕ່ວ່າດິນມັນບັດບໍ່ພຽງພໍ. ບໍ່ພຽງພໍ. ດິນມັນໜ້ອຍພີ່ນ້ອງເອີຍເນາະ ມັນກໍເລີຍໄດ້ແຕ່ຊ່ຳນັ້ນ. ນີ້ແຫຼະ ຄ່ອຍເຮັດໄປເນາະ. ຊ່ອຍກັນ ສອງຄົນຫຼານບໍ່? ສອງ. ໂດຍ. ລູກຂອງອ້າຍຕິດເຮືອນຫັ້ນເດ້. ເພິ່ນກະ ເຮົາໄດ້ດິນໄດ້ດອນແລ້ວກະ ເພິ່ນກະຍັງບໍ່ດີ ບໍ່ມີແລ້ວ ເພິ່ນກະບໍ່ມີດິນນີ້ແຫຼະບັດນີ້. ເຮົາກະຍ້າຍໄປລະ ເພິ່ນຢູ່ນັ້ນແຫຼະ. ເຮົາກະກະມັງແຫຼະ. ໂດຍ ໂດຍ. ຢູ່ໃນຈຸ້ມຫັ້ນບໍ່ມີໃຜມີເດ້ເນາະ. ບໍ່ມີ. ຢູ່ໃນຈຸ້ມໝ່ອງນັ້ນນະ. ແຕ່ກີ້ເຮົາເພິ່ງພາມັນແຫຼະ ຢູ່ນຳກັນ ເພິ່ງພາອ້າຍແຫຼະ. ຢູ່ໃນຫັ້ນນະ ຈຸ້ມນັ້ນນະ ບໍ່ມີໃຜມີເລີຍນະ ມີແຕ່ອາໄສກິນອັນວ່າທັງພໍ່ຕູ້ ອ້າຍພໍ່ຕູ້ 7 ປີ ອ້າຍພໍ່ຕູ້ 7 ປີຜູ້ດຽວເນາະ. ໂດຍ. ຢູ່ໄດ້ຕະຫຼອດ ແຕ່ວ່າບໍ່ສາມາດປຸກຫຼັງໃຫຍ່ໄດ້ເນາະ. ແມ່ນ. ຊິປຸກຫຼັງໃຫຍ່ງາມຈັ່ງຊີ້ ມັນຊິ ຊິບໍ່ນັ້ນແຫຼະ ຖ້າວ່າບໍ່ມີຫັ້ນນະ. ຖ້າເຮືອນແບບ ເຮືອນຄືເຮືອນນ້ອງມາຍນ້ອງຊາຍ ເຮືອນຕູບນີ້ 10 ປີ 20 ປີກໍໄດ້ ໄດ້ ປຸກ ຢູ່ໄດ້ເນາະ. ຖ້າສົມມຸດວ່າ ໂອ້ ເຮົາກໍວ່າແລງານບໍ່ໄດ້ໃຈ ບໍ່ແນ່ໃຈລະ ເວລາມັນກໍຈາກໄປໃນໂລກນີ້ ສົມມຸດວ່າລູກຫຼານອີກ ຈະສົມມຸດແນວໃດແຫຼະເນາະ. ໂດຍ ກໍບໍ່ໄດ້ແລ້ວເນາະ. ໂດຍ. ກໍຄຳນັ້ນມັນກໍປ່ຽນແມ່ນບໍ່? ໂດຍ. ຄຳເວົ້າຄືເກົ່າເນາະ. ໂດຍ. ມັນຕາຍໄປແລ້ວເດ້. ຕາຍໄປແລ້ວ. ມັນກໍລຸ້ນຫຼານລຸ້ນລູກ ມັນກໍເວົ້າແນວອື່ນອີກ. ແມ່ນ. ວ່າເຈົ້າໄປຖາມຄົນຕາຍແລ້ວກໍ ບໍ່ໄດ້ ບໍ່ໄດ້. ເພິ່ນເຮົາກໍເວົ້ານຳພໍ່ແມ່ນ. ພໍແລ້ວ ພໍ່ບັດຕາຍ ພໍ່ບັດຕາຍແລ້ວ ເອົ້າ ຊິເວົ້ານຳເພິ່ນໄປອີກບັດນີ້ ເຮົາກໍ ໂດຍ ໂດຍ ເສຍໃຈນະ. ເນາະ ກໍແມ່ນຢູ່ດອກ. ແມ່ນຖາວອນ ອັນນີ້ກໍໂອເຄແລ້ວ ວ່າຖາວອນແລ້ວນ້ອງ ໄດ້ດິນໄດ້ດອນຂອງເຮົາອີກບັດນີ້. ນີ້ແຫຼະເນາະ ມີແຕ່ເບິ່ງແຍງເອົາບັດນີ້. ເອົາໃນຊະບະຍອໄປມາ. ຖ້າວ່າເຮົາໄດ້ຕັ້ງເຮືອນແລ້ວ ເຮົາເຮັດຄອງນ້ຳໄຫຼລົງນີ້ ມັນກໍຊິບໍ່ເຂົ້າຕາລາງເນາະ. ບໍ່ໄດ້ເຂົ້າຕາລາງແລ້ວ. ເພາະວ່າເຮົາຕ້ອງເຮັດຄອງ ໂດຍ ອອກມາພີ້ເດ້ ຫຼືວ່າເຮັດໄຫຼລົງພຸ້ນ ຫຼືວ່າໄຫຼລົງນີ້ນະ. ຄອງຂຸດເລິກໂລດນະເນາະ. ໂດຍ. ຕ້ອງຂຸດເລິກລົງດີໄດ໋ ບັດໄດ້ຕັ້ງເຮືອນໄດ້ຕັ້ງຫຍັງດີນະ. ກໍຂຸດເລິກເດ້. ສົມມຸດໄດ້ເງິນໄດ້ຄຳກໍຊື້ປູນ ໄດ້ເອົາດິນຊາຍແມ່ ກໍເຮົາກໍເທໄປຄືຫວຽດ ເທເປັນຄອງນ້ຳ. ເທເປັນຄອງນ້ຳໃຫ້ມັນໄຫຼລົງເລີຍ ມັນຈັ່ງບໍ່ເຊາະເນາະ. ໂດຍ. ຖ້າວ່າປະຊີ້ນັ້ນ ຈັ່ງໃດມັນກໍເຂົ້າ. ມັນກໍເຂົ້າ. ເພາະວ່າທາງນີ້ມັນສູງເດ້. ເຮືອນນ້ອງນ້ຳກໍມັນກໍລົງມາແລ້ວແຫຼະນ້ຳ. ເພາະວ່າມັນສູງ. ຄວາມສູງ ເຮືອນເຮົາກໍນ້ຳ ຕ່ຳ. ໂດຍ ກໍມີແຕ່ເຮັດຄອງເອົາ. ໂດຍ ຕອນນັ້ນກໍຄືກັນແຫຼະ ເຮົາເຮັດຄອງເລີຍແຫຼະ ແລ້ວສຳເລັດນີ້ກໍເຮົາກໍຂຸດຄອງອີກແຫຼະ ບໍ່ໃຫ້ເຈື່ອນແຖວນີ້ແຫຼະ. ແມ່ນ ຖ້າສົມມຸດວ່າໃນເຮືອນໃນຊານເນາະ ເຮັດຫ້ອງນ້ຳຫ້ອງໃນກໍຕ້ອງຢູ່ທາງນັ້ນ. ໂດຍ. ເນາະ. ແດດບົດແດ່ແລ້ວພີ່ນ້ອງເອີຍ ຕອນບ່າຍ 2 ບ່າຍ 3 ເນາະ. ບ່າຍ 3 ບ່າຍ 3 ໂມງແລ້ວພີ່ນ້ອງ ແປັບດຽວເນາະ ຄາວດຽວ ຄາວດຽວ ບ່າຍ 3. ເຮີ້ຍ ກັດແລ້ວບໍ່? ຫັ້ນເດ້ ເວົ້າຢູ່ ເລືອດອອກບໍ່? ຮະ ອອກບໍ່? ແຂ້ວມັນໃຫຍ່ເດ້ ອັນປວກນີ້ນະ ແນ່ແຂ້ວມັນນະ. ເຫັນບໍ່? ອໍ ບັກໃຫຍ່ໆ ເນາະ ຄືແຂ້ວຍັກ. ເຈັບຂະໜາດໃດນີ້ນະ. ເຈັບ. ແຕ່ກີ້ເຮົາຍັງເປັນນ້ອຍ ລຸ້ນຊ່ຳລູກຊາຍເຮົານັ້ນ ໄປເອົາແມງເມົາມັນອອກເດ້. ອໍ ເວລາບ່າຍ 2 ໂມງ ບ່າຍ 1 ໂມງ 2 ໂມງນີ້ກໍເລີ່ມອອກແລ້ວ ຍາມເດືອນ 9 ນັ້ນອອກແລ້ວ. ມັນກັດບັດນີ້ຕິ? ໂດຍ ກະໃສ່ເກີບໂບກອັນນັ້ນແຫຼະ ກະໝູ່ມາເອົາອັນນີ້ແຫຼະ. ໂດຍ ໂດຍ. ພວກອັນນີ້ແຫຼະ ມາເອົາ ມາກະຖິ້ມລົງມາຢູ່ໃນເກີບ ໂອ້ ຈົນປົດໄວ້ອັນຊັ້ນ. ໂດຍ ເນາະ ເອົາ ກິນໂລດນ້ຳນັ້ນເນາະ ນ້ຳເຢັນໆ ກິນນ້ຳເຢັນໆ ຊິໄດ້ມີແຮງ ຊິໄດ້ມີແຮງຂຸດເດ້ນີ້ ມີແຮງຂຸດໄດ້ປວກກັດນີ້ເນາະ. ເອົາເນາະ ຊ່ວຍໆກັນ. ຜູ້ທາງນັ້ນຮົ່ມຕົ້ນມ່ວງມັນໄປພຸ້ນນະ. ໂອ້ ຄັກແລ້ວພີ່ນ້ອງບັດນີ້. ເຮັດຕຽງ ຕຽງແລ້ວ. ເຮັດຕຽງບໍ່? ໂດຍ. ຕຽງນັ່ງເນາະ. ໂດຍ. ຄັກເດ້. ເຮົາມຸງຫຍ້າເຮືອນເຮົາເດ້. ບ່ອນໝ່ອງເຮົານອນຫັ້ນເດ້. ເຮົາຊິເຮັດບ່ອນນີ້ແຫຼະ. ເວລາທີມງານມາກະຢູ່ນີ້ເລີຍ. ໂດຍ ໂດຍ. ເຮົາຈະຕັດ ໄຄຢູ່ດອກ ແບບອັນວ່າຄືໄມ້ຕອກມານີ້ເນາະ ລົດມັນແລ່ນເຂົ້າໄດ້ເລີຍ ແລ່ນເຂົ້າມານີ້ໄດ້ເລີຍບັດນີ້ນະ ແບບວ່າຈວດມາຖິ້ມສົ່ງມານີ້ເລີຍ. ຜູ້ໃຫຍ່ໃຈດີ ໂດຍ ໃຫ້ໄມ້ຕອກມາ ເຮົາຈະແລ່ນເຝົ້ານອນຢູ່ນີ້ແຫຼະ. ໂອ້ ບໍ່ເຝົ້າກໍບໍ່ເປັນຫຍັງດອກ ມັນອັນນີ້ຢູ່. ເຮົາບໍ່ແນ່ໃຈແຫຼະ. ໂດຍ. ບໍ່ແນ່ໃຈແຫຼະເນາະ. ແມ່ນແຖວເຮົາແຫຼະ ແຖວພາກນັ້ນກໍ ໂອ້ຍ ສະບາຍ ພາກນີ້ກໍ ຂີ້ລັກ ຂີ້ລັກກໍຫຼາຍເນາະ. ໂດຍ ຢູ່ແຖວນີ້ເນາະ. ໂດຍ. ສ່ວນຫຼາຍເພິ່ນລັກກັນບໍ່? ສ່ວນຫຼາຍກໍຈະລັກແລ້ວ ໂອ້ ຄົນເຮົານີ້. ແຕ່ມັນກໍ ຄືກັນກັບກ້ວຍກັບຫຍັງນີ້ເນາະ. ໂດຍ ຂອງປູກຂອງຝັງນີ້ເນາະ. ໂດຍ ມັນເພິ່ນລັກຫຼາຍເນາະ. ໂດຍ. ລັກພາກັນເອົາມາຂາຍ. ເຄີຍຖືກເທື່ອໜຶ່ງອັນໃດ ອັນກ້ວຍນີ້ ໄປຊື້ຢູ່ພຸ້ນ ເສັ້ນເມືອງນອງພຸ້ນ. ບັດນີ້ອັນວ່າອັນກ້ວຍທີ່ວ່າເພິ່ນໝາຍຫັ້ນເດ້. ໂດຍ. ມັນເປັນສີຂອງເພິ່ນ. ໂດຍ. ແລ້ວມັນທາທັບ. ໂດຍ. ແລ້ວບັດນີ້ເພິ່ນວ່າເຮົານີ້ໄປລັກຊື້ກ້ວຍເພິ່ນ. ໂດຍ. ລັກອັນນ່າ ຊື້ກ້ວຍນຳ ອັນນ່າ ຄົນມາລັກຂາຍນຳ ບໍ່ຈັກແລ້ວວ່າ. ແມ່ນ. ເພິ່ນຢາກໄດ້ກ້ວຍຄືນ ບໍ່ໃຫ້. ນີ້ກໍແທ້ວ່າກໍບໍ່ເຄີຍ ແຕ່ວ່າເຮົາຢ້ານ ນຸ່ງໆນ້ອງໆຫັ້ນແຫຼະ ເຂົາກິນກະຖົມກະທອກ ເຂົາກໍບໍ່ມີເງິນກໍຢ້ານເພິ່ນ. ໂດຍ ໂດຍ. ດີກວ່າແກເຮົາວ່າ. ອັນດີອັນໄດ້ອັນນະ. ເຮົາໄປນອນນີ້ເພິ່ນກໍໃຫ້ໄດ້ມາ ໄດ້ໄມ້ໄດ້ຫຍັງກະ ເຮືອນນ້ອງນ້ຳກະໃຫ້ເພິ່ນໃຫ້ເຂົ້າຕາລາງເລີຍວ່າ. ວ່າຊິເຮົາກະຢູ່ໃນດິນນີ້ແຫຼະ. ໂດຍ ໂດຍ. ເອົາ ພັກເມື່ອຍພີ່ນ້ອງເອີຍ. ເພິ່ນເນາະ ບໍ່ວ່າຫຍັງເພິ່ນວ່າ. ໂດຍ ໂດຍ. ເຂົ້າໂລດ ໄດ້ໄມ້ໄດ້ຫຍັງເພິ່ນຜູ້ໃຫຍ່ໃຈດີ. ໂດຍ. ຊ່ອຍເຂົ້າໂລດ. ເອົາ ເອົາເນາະ ເອົາເນາະ ມານັ່ງພັກເມື່ອຍພີ້. ໂອ້ຍເນາະ. ໂດຍ. ມັນແດດເດ້ນີ້ນະ ມາພັກກ່ອນ ພັກເມື່ອຍກ່ອນ ກິນນ້ຳກິນໃນເຢັນໆເນາະ. ໂດຍ. ຂອບໃຈ. ອັນນີ້ລູກອ້າຍ ອັນວ່າອັນໃກ້ເຮືອນເຈົ້າຫັ້ນຕິ? ໂດຍ. ໂອ້ ມີລູກສາວຈັກຄົນນີ້? ໄວ້ດູລະ ຟັງສຽງແດ່. ລູກຊາຍໄດ້ສອງຄົນຄືກັນ. ຄືອ້າຍນີ້ແຫຼະ ໄດ້ສອງ ຜູ້ຍິງ. ໂດຍ. ຫ້າເພິ່ນ. ເພິ່ນກໍຫຼາຍກວ່າລູກ. ໂດຍ ໂດຍ. ເນາະ ອັນນີ້ທາງເພິ່ນກໍຢູ່ອາໄສຢູ່ຫັ້ນຄືກັນນັ້ນແຫຼະເນາະ. ໂດຍ. ອາໄສນີ້ແຫຼະ ໃສ່ ກໍມັນກໍດີອົກດີໃຈແຫຼະ ແບບໄດ້ນ້ອງພາຍ ນ້ອງທາຍນ້ອງມາຍກໍໄດ້ດິນດອນກັບ ຄັນສົມມຸດວ່າໄດ້ເຮືອນໄດ້ຊານກໍມັນ ເພິ່ນກໍດີໃຈໄປຊ່ວຍງານ ໄປຂຸດດິນ ມື້ແຕ່ເຊົ້າກໍຂຸດນຳກັນນັ້ນແຫຼະ ນ້ອງນ້ຳ ນ້ອງມາຍ ນ້ອງທາຍ. ໂດຍ ໂດຍ. ເນາະ ແລະ ຊ່ອຍໆກັນ ມີຫຍັງກໍຊ່ອຍກັນເນາະ. ໂດຍ. ເພາະວ່າຢາກປູກຜັກປູກຫຍ້າກໍປູກໄດ້ເລີຍນະ ຕອນນີ້ກໍໄດ້ ໄດ້ເລີຍແຫຼະ. ຄາວດຽວກໍໄດ້ກິນແລ້ວ ປູກຜັກບົວ ຜັກຫອມ ກົກມະມ່ວງເຮົາກໍເຮັດຄືຕາມ ອັນວ່າອັນພັນເອົາຫັ້ນບໍ່? ໂດຍ. ທາບກິ່ງ. ໂດຍ. ເພິ່ນເອີ້ນທາບກິ່ງເນາະ. ທາບກິ່ງ ໂດຍ. ເຮົາກໍລອງເບິ່ງດູວ່າຊິໄດ້ ມັນຊິອອກບໍ່ຮາກ ຫຼືວ່າບໍ່ມີນ້ຳຢາ ມັນມີນ້ຳຢາເລັ່ງຮາກ ເຂົາເອີ້ນວ່າໄດ້ ເຂົາເອີ້ນ ເຂົາວ່າ ບາດນີ້ເຮົາເຮັດທຳມະຊາດ ເຮັດເອົາຂີ້ດິນກໍປັ້ນເອົາ ກໍຂູດໆໆ ງາມັນນະ ເຮົາກໍໃສ່ຖົງຢາງແລ້ວ ຈະໄດ້ ຄັນມັນອອກ ໂອ້ ສະບາຍແລ້ວວ່າ. ໂດຍ. ຄັນມັນອອກເນາະ. ໂດຍ. ຄັນມັນບໍ່ອອກເດ້ຫະ? ມັນບໍ່ອອກກໍຢ່າແຫຼະ ແບບປູກກໍ ປູກແບບມັນຖິ້ມຂອງນອກຂອງໃນ ມັນກໍ ມັນປົງກໍປູກແລ້ວແຫຼະບັດນີ້. ໂດຍ ໂດຍ. ເອົາ ເອົາເນາະ ອັນວ່າມີແຕ່ ອັນວ່າເງິນ ອັນວ່າຄ່າຈັກນີ້ ເຈົ້າໄປໃຊ້ມື້ໃດກໍໄດ້ບໍ່? ມື້ໃດກໍໄດ້ ແຕ່ວ່າເພິ່ນໄປແລ້ວ ໄປແລ້ວ ຈັກກັບເພິ່ນໄປເຮັດທານຢູ່ສະແລນເດ້ເຂົາ. ອໍ ເຂົາອາຍເຂົາ. ໂດຍ ໂດຍ. ອ້າຍເຄີຍ ແຕ່ອ້າຍເຄີຍກໍເວົ້າຊື່ໆ ບໍ່ແມ່ນອ້າຍເຄີຍຄິງໆ. ແຕ່ຄົນທຳມະດາໄດ້ເພິ່ງພານຳກັນນີ້ແຫຼະ ແຕ່ວ່າເຂົາແລ້ວ ເຂົາຊ້ອມຈັກແລ້ວກໍເຂົ້າໄປ. ບໍ່ເຫັນມາ. ໂດຍ. ມີແຕ່ມື້ນີ້ກ່ອນເຮົາຊິເມືອ ກໍດຽວເຮົາຊິເອົາເງິນອັນນ່າ ທາງຜູ້ໃຫຍ່ເພິ່ນນະ ເພິ່ນຝາກມາໃຫ້ໄປໃຊ້ໜີ້ ອັນນ່າ ໃຫ້ມັນບິດເນາະ. ໂດຍ. ໄອ້ທີ່ວ່າໄປແປງຈັກເພິ່ນນີ້ເນາະ. ໂດຍ ໂດຍ. ຄືເງິນເພິ່ນອອກກ່ອນເນາະ. ໂດຍ. ຈັກເພິ່ນ ແຕ່ວ່າຄືແບບ ຄືສ້ອມແບບວ່າບໍ່ໄດ້ແມ່ນຄົນລະເຄິ່ງເດ້ເນາະ. ບໍ່ແມ່ນ ແບບວ່າຄົນແບບເຮົານີ້ຜູ້ຮັບຜິດຊອບເລີຍ ຮັບຜິດຊອບຄົນດຽວລ້ວນໆເລີຍ. ໂດຍ. ບໍ່ໄດ້ຂຶ້ນກ່ຽວກັບວ່າໃໝ່ເກົ່າ. ບໍ່. ໂອ້ ບໍ່ໄດ້ຂຶ້ນ ເພິ່ນວ່າບໍ່ໄດ້ຂຶ້ນນັ້ນແຫຼະ ເຮົາກໍບໍ່ມີເງິນຄືກັນ ແຕ່ວ່າເອົາເງິນເຮົາກ່ອນລ່ວງໜ້າ ໄດ້ມື້ໃດກໍໃຊ້ໜີ້. ໂດຍ ເຮົາວ່າຈັ່ງໃດກໍເຮົາຜິດຢູ່ແລ້ວ ເຮົາວ່າ ເຮົາຍອມຮັບຜິດຊອບຢູ່ດອກ ມື້ໃດເຮົາໄດ້ເງິນໄດ້ຄຳ ເຮົາໄປສົ່ງ ບໍ່ຮອດ ບໍ່ແມ່ນວ່າເດືອນນີ້ເດືອນໜ້າກໍເຮົາບໍ່ຮັບ ວ່າມື້ໃດເຮົາຈະໄດ້. ຖືກວ່າສົມມຸດວ່າໄດ້ເຮັດໄດ້ງານ ວ່າໄດ້ຫຍັງກໍເກັບຕາມທາງແລ້ວກໍໄດ້ ກໍເຮົາໄປສົ່ງມື້ໃດກໍໄດ້ ໄດ້ ເພິ່ນວ່າ. ເຮົາກໍໂອເຄ ແຕ່ວ່າເຮົາກໍຍອມຮັບໄດ້ນ້ອງເອີຍ ແຕ່ວ່າເຮົາເຮັດແບບເສຍຈາກເຂົານະ ແຕ່ ໂດຍ ແລ້ວກໍຍອມຮັບ. ເທື່ອໜ້າເທື່ອໜ້າກໍເຮົາກໍຄືກັນ ມັນຢືມບໍ່ແມ່ນ ແລ້ວກໍບໍ່ໄປຢືມຈັກໂຕມັນເກົ່າໆເນາະ. ໂດຍ ເຮົາກໍຄິດວ່າດີ ເພິ່ນວ່າດີແລ້ວ ຢູ່ຈັກນີ້ໄມ້ເຮົາວ່າ ເຮົາບໍ່ໄດ້ແປງບໍ່ໄດ້ຫຍັງ ມັນດີ ເຮົາເຮັດຖ່ານຈັກໂຕນຈັກວ່າ ເຂົາວ່າ ຈົນຈະຊື້ຈັກໃໝ່ ເພິ່ນວ່າ ເຮົາກໍດີອົກດີໃຈ ແຕ່ວ່າຢືມ ມັນກໍຊ່ວຍຂອງອ້າຍນີ້ແຫຼະເປັນຊ່ວຍ. ໂດຍ ທຸກຍ້ອນທຸກນຳກໍໄປນຳເລີຍແຫຼະ. ອັນນັ້ນແຫຼະວ່າ ເຮົາກໍໜ້າງຸດໜ້າງໍ ແຕ່ວ່າບໍ່ໄດ້ອົງໜ້າງໍຫຍັງ ຄັນມີໄດ້ຫາໄດ້ກໍເຮົາສົ່ງແລ້ວ ບໍ່ມີກໍຂອບໃໝ່ອີກວ່າ. ໂດຍ ແລະມີແຕ່ມື້ໃດກໍໄດ້ ຫຼືວ່າມື້ແລງ ຫຼືວ່າມື້ອື່ນ. ມື້ແລງກໍບໍ່ຮູ້ ເພິ່ນລໍຖ້າວ່າເພິ່ນເມືອກ່ອນ ແຕ່ວ່າເພິ່ນບໍ່ໄດ້ເມືອຫັ້ນນະ. ຄັນເພິ່ນມາມື້ໃດກໍເຈົ້າໄປໃຊ້ເພິ່ນເດີ ບັດນີ້ເດີ. ໂດຍ ໂດຍ ໃຫ້ມັນວິດ. ໂດຍ ເນາະ ແລ້ວກໍໃຫ້ມັນແລ້ວຫັ້ນນະ. ໂດຍ ພໍດີ ຂອບອົກຂອບໃຈຜູ້ໃຫຍ່ໃຈດີຫັ້ນແຫຼະ ມາເບິ່ງແຍງຄື ນີ້ ດຽວມື້ນີ້ບ່າວບຸນກໍຊິກັບແລ້ວເນາະ. ໂດຍ ມີແຕ່ຊິເອົາເງິນ 1,200,000 ເນາະ. 1,200,000 ເຫັນກັບຕາ ພາກັບເມຍໄປນຳ ຢ້ານພຸ້ນເຮົາກໍ 9 10 ເນາະ 1,200,000 ກີບ ພີ່ນ້ອງເນາະ. ອັນນີ້ຄືເປັນເງິນທີ່ວ່າໄປໃຫ້ຄ່າສ້ອມຈັກເດີ. ໂດຍ ອັນນີ້ຄືບໍ່ໄດ້ໃຫ້ໃຊ້ຫຍັງເລີຍເດ້. ໂດຍ ໃຊ້ແຕ່ສ້ອມຈັກນະ ກໍແມ່ນ ດີອົກດີໃຈແລ້ວ. ຄືເອົາໄປໃຫ້ອັນວ່າຄ່າແປງຈັກໃຫ້ມັນວິດ. ໂດຍ ເນາະ ຈັ່ງບໍ່ໄດ້ ອຸກອັ່ງ. ເທື່ອໜ້າເຮົາກໍລາບແລ້ວ ບໍ່ຢືມແລ້ວ. ບໍ່ຢືມແລ້ວ ບໍ່ແມ່ນພຸ້ນ ແຕ່ຄົນນີ້ ຄົນ ໂດຍ ຕໍ່ໜ້າຕໍ່ໄປແລ້ວກໍບໍ່ຢືມແລ້ວ ຄັນແບບບໍ່ຈັກເກົ່າແລ້ວບໍ່ຢືມແລ້ວ. ຢືມຂອງໃໝ່ໂລດບັດນີ້. ໂດຍ ຂອງໃໝ່ກໍບໍ່ຢືມແລ້ວ ເຮົາກໍຕັ້ງໃຈຢືມ ຄັນເຮົາໄດ້ ເຮົາໄດ້ເກັບເງິນເກັບຄຳໄດ້ ເຮົາກໍຊື້ຫັ້ນແຫຼະ. ຄືວ່າແຫຼະ ຄືລົດອີຫ້າງນີ້ແຫຼະ. ໂດຍ ໄປໃສກໍໄປແຕ່ລົດອີຫ້າງນີ້ແຫຼະ. ບໍ່ຢືມບໍ່ໄດ້ດອກ. ຫ້າງກໍມັນພາໄປໄດ້ຢູ່ເນາະ. ຕາຍກາງທາງກໍຖິ້ມ ແບບຖິ້ມແຫຼະ. ກໍພາກ ເວລາໄດ້ເງິນໄດ້ຄຳກໍແປງ ບໍ່ນີ້ບໍ່ໄດ້ເງິນໄດ້ຄຳກໍຍ່າງຕີນຄືເກົ່າຫັ້ນແຫຼະ. ອັນນັ້ນເຮົາລາບເຮົາຕາຍແລ້ວ ບໍ່ຢາກແລ້ວ. ໂດຍ ໂດຍ ເອົາ ມີແຕ່ຮັບເງິນນີ້ໄວ້ກ່ອນເດີຊັ້ນເດີ. ຂອບຄຸນ ຂອບໃຈຫຼາຍໆເດີ. ໂດຍ ເປັນເງິນອັນນ່າທາງພໍ່ລຸງໃຈດີ ລຸງປໍເນາະ. ໂດຍ ຢູ່ທາງຝັ່ງໄທ ມີແຕ່ ໂດຍ ເຈົ້າຝາກຂອບມຸກຂອບໃຈເພິ່ນຜ່ານທາງນີ້ເດີ. ໂດຍ ຂອບອົກຂອບໃຈຜູ້ໃຫຍ່ໃຈດີລຸງປໍ ຢູ່ໃນ ໂດຍ ແລະຕ່າງປະເທດ ຢູ່ໄທ. ໂດຍ ໂດຍ ໃຫ້ຂອບຄຸນຂອບໃຈເດີລຸງປໍເດີ ທີ່ໃຫ້ອາຍຸໝັ້ນຍືນ ທີ່ຮັບແລ້ວເງິນ ຄືວ່າລູກຮັບເງິນແລ້ວ ແຕ່ທີມງານນະ ບ່າວບຸນຊິໃຫ້ມາກັບລຸງປໍ ໃຫ້ກະໃຊ້ໜີ້ເພິ່ນ ກະເສຍແບບຈັກຫັ້ນແຫຼະ ກະຂໍອົກຂອບໃຈ ໃຫ້ຢູ່ດີມີແຮງ ໃຫ້ສຸຂະພາບແຂງແຮງເດີລຸງປໍເດີ ໃຫ້ລ່ຳໃຫ້ລວຍ ຖືກລວຍ ລວຍເລກເດີ ໄດ້ເງິນໝື່ນເງິນແສນ ກະນອນໄດ້ເງິນໝື່ນ ຕື່ນມາໄດ້ເງິນແສນເງິນລ້ານ ໃຫ້ມີຄວາມໝາຍ ແລະ ສຸຂະພາບແຂງແຮງ ໃຫ້ຈະເລີນຮຸ່ງເຮືອງ ສາທຸ. ສາທຸເນາະ. ໂດຍ ເອົາ ທາງນ້ອງໆເພິ່ນກໍມາຊ່ອຍ. ໂດຍ ເບິ່ງໆ ເອົາເງິນໃຫ້ພໍໄດ້ ນ້ອງເພິ່ນໄປຊື້ຂະໜົມກິນກ່ອນ ພີ່ນ້ອງເອີຍເນາະ. ໃຫ້ມີຈັກພັນເດ້ນີ້. ເອົານີ້ນ້ອງທາຍ 10 ພັນ. ຂອບໃຈເດີ. ເອົາ ເອົາ ອັນນີ້ນ້ອງຫຍັງນີ້? ນ້ອງອອຍ. ເອົາລະ ຂອບໃຈ. ເອົາ ນ້ອງທາຍ. ຂອບໃຈເດີ. ເອົາ ນ້ອງໄມ້ເນາະ. ເດີ ໃຜຈະຊື່ຫຍັງຊັ້ນນະ? ນາງຍ້ອຍ. ຫຼາເອີຍ ອັນນີ້ ຊື້ຂະໜົມເດີ ຊື້ຂະໜົມ. ເອົາ ຂອບອົກຂອບໃຈ. ໂດຍ ໂດຍ ເນາະ ເພິ່ນມາຊ່ອຍ ພີ່ນ້ອງເອີຍ. ໂດຍ ກໍໂອເຄ ເພິ່ນລະ 10 ພັນເນາະ ພໍໄດ້ຊື້ອັນນ້ຳໂອອິຊິກິນເນາະ. ໂດຍ ມາຊ່ອຍຂົນດິນ ໂດຍ ຂົນຫຍັງນີ້ແຫຼະ ພີ່ນ້ອງເອີຍ. ໂດຍ ເນາະ. ໂດຍ ຂອບອົກຂອບໃຈແຫຼະນ້ອງເອີຍ ໄດ້ໃຊ້ໜີ້ແລ້ວກະທັງລຸງແມ່ປ້າແລ້ວ ໄດ້ຍິນດີວ່າວິດແລ້ວໃຊ້ໜີ້ນີ້. ໂດຍ ໂດຍ ໄດ້ເງິນໄດ້ຄຳກະວິດແລ້ວ ຕອນແລງກະເພິ່ນມາກະສົ່ງໄປເລີຍແຫຼະ ບໍ່ ໂດຍ ໄດ້ຝາກໃນຖົງນີ້ແຫຼະ. ບໍ່ຕ້ອງເກັບໄວ້. ໂດຍ ເກັບໄວ້ແລ້ວມັນຊິ ມັນກະເຫ່ຍກະຄືເກົ່າຫັ້ນແຫຼະ. ມີແຕ່ໄປໃຊ້ໃຫ້ວິດ. ໂດຍ ເດີ ໂດຍ ເອົາ ຄົນລູກຄົນປ້າ. ໂດຍ ໂດຍ ເສີມຊ່ວຍຄືຄອບຄົວນ້ອງມາຍນ້ອງທາຍນີ້ເດີ. ໂດຍ ໂດຍເນາະ. ຊິຢາກໄດ້ຄອບຄົວ ຢາກໄດ້ເຮືອນຊານ. ໂດຍ ບັດນີ້ກະຕັດແລ້ວກະເສຍຈາກເພິ່ນກະ ໂອ້ ເສຍ ບັດນີ້ເຮົາກະຍົນຢາກໃຫ້ມື້ນັ້ນໄປຂອບ ກະໄປຖາມເບິ່ງວຽດຫັ້ນແຫຼະ ເພິ່ນວ່າໄປ ເຮົາກະຂີ່ລົດນີ້ແຫຼະ ກັບເອື້ອຍເຈົ້າໄປຂີ່ໄປຖາມ ຕົວໃດຫວຽດວ່າເອົາຂອງດີ ຫຼືວ່າເອົາຂອງແບບຂອງທຳມະດາ ເພິ່ນວ່າໄດ້ຂອງດີແລະຂອງແທ້ ແລະເພິ່ນຢາກໄດ້ນະ. ເອົາວ່າສັ່ງໃຫ້ຫວຽດໃສ່ເລີຍ ເພິ່ນວ່າໃສ່ເລີຍເງິນ ຊຸດແນະນຳເຮົາວ່າ. ໂອ້ ເຮົາກໍອຸກແລ້ວ ເຮົາກໍເຄີຍຜ່ານມາກໍເຮົາເຫັນແລ້ວ ແຕ່ວ່າເສຍຈັກໄດ້ 700,000 ກໍມີ ເຂົາວ່າ. ບັດນີ້ເຂົາຢາກໄດ້ເຄິ່ງເກົ່າ ໂດຍ ເຄິ່ງມາແຕ່ຈັກເລີຍວ່າ ໂອ້ ເຮົາກໍຢາກໄຫ້ມື້ນັ້ນ. ໂດຍ ກິນນ້ຳກໍບໍ່ລົງ ກິນ ມັນຊື້ນ້ຳເປັບຊີໃຫ້ກໍບໍ່ຢາກກິນນັ້ນແຫຼະ. ເອົາເມືອໃຫ້ລູກ. ໂອ້ ຊິມາມື້ໃດຊິໄດ້ເງິນລ້ານໜຶ່ງສອງລ້ານ ເຮົາກໍບໍ່ເຄີຍໄດ້ເນາະ. ບັດນີ້ແບບໄດ້ກ້ວຍໄດ້ຫຍັງກໍໄດ້ໄປເພິ່ງພາກ້ວຍ ສວນກ້ວຍກໍບໍ່ມີ ກ້ວຍກໍຫາກໍປູກປີນີ້. ກັບ ໂດຍ ຝາກໃຫ້ນ້ອງຫັ້ນກໍແຕ່ປີກາຍຫັ້ນແຫຼະ ປີກາຍປີຊືນນີ້ກໍຊື້ມາ ອັນ ພາອັນປູກກໍປູກບໍ່ຫຼາຍ 50 ຕົ້ນໝ່ອງນັ້ນແຫຼະ. ໂດຍ ໂດຍ ກໍໄດ້ພໍກິນນັ້ນແຫຼະ. ໄດ້ກ້ວຍພີ່ນ້ອງ ໂດຍ ເນາະ ກ້ວຍໜໍ່ໄມ້ປີເພິ່ນຝາກມື້ນີ້ເນາະ. ຂອບມຸກຂອບໃຈຫຼາຍໆ ທັງນ້ອງໆ ຫາຂອງຕ້ອນຂອງຝາກມື້ນີ້ເນາະ. ໂດຍ ມື້ໜ້າມື້ໃນມາຢ້ຽມ ໂດຍ ຄືເກົ່າຫຼານນີ້ເດີ ຢ່າຖິ້ມຢ່າປະ. ໂດຍເນາະ ກະ ສົມມຸດວ່າຄອບຄົວດຽວກັນ ຄືນ້ອງກະຄືກັນຫັ້ນແຫຼະ ໂດຍ ບໍ່ໄດ້ຄຽດຫຍັງ ແຕ່ວ່າເຮົາໄດ້ຍ້ອນທີມງານ ໄດ້ດິນໄດ້ດອນ ໄດ້ທີມງານກັບທາງຜູ້ໃຫຍ່ໃຈດີ ໂດຍ ພາກໄທຢູ່ໃນ ແລະ ຕ່າງປະເທດ ກະຍິນດີນ້ອງມາຍນ້ອງທາຍ ໂດຍ ກະເພິ່ນລະຍິນດີວ່າຄືທີມງານນັ້ນແຫຼະ ໂດຍ ຕາມຫາ ຄືນ້ອງມາຍນ້ອງທາຍນັ້ນແຫຼະ. ໂດຍ ຄັນທີມງານບໍ່ມາກະຊິຈະມີຫຼືບໍ່? ໂດຍ ໂດຍ ເນາະ. ໂດຍ ໄປຊັ້ນເນາະ ມີແຕ່ວ່າບຸນກະຊິລ່ຳລາໄປພຽງສ່ຳນີ້ເດີຊັ້ນເນາະ. ພົບເຈີກັນໃໝ່ພີ່ນ້ອງເນາະ. ໂດຍ ຂອບຄຸນຂອບຄຸນທາງພໍ່ລຸງໃຈດີເນາະ ໂດຍ ຝາກເງິນມາປົດໜີ້ໃຫ້ທາງພໍ່ນ້ອງມາຍນ້ອງທາຍ. ຂໍໃຫ້ພໍ່ລຸງໃຈດີຢູ່ດີມີແຮງ ສຸກກາຍສະບາຍໃຈເດີເນາະ. ບໍ່ວ່າຈະທຸລະກິດການງານໃດກະຂໍໃຫ້ລາບລື່ນ ເລື່ອນກ້າວໜ້າໃນໜ້າທີ່ການງານເນາະ ໂດຍ ທຸກສິ່ງທຸກຢ່າງທຸກປະການດ້ວຍເຖີດເນາະ. ສິ່ງສຳຄັນຂໍໃຫ້ສຸຂະພາບຮ່າງກາຍແຂງແຮງ ຢູ່ເຢັນເປັນສຸກ ພ້ອມດ້ວຍຄອບຄົວເດີເນາະ. ໂດຍ ສຳລັບມື້ນີ້ໄປແລ້ວ ລ່ຳລາ ພົບເຈີກັນໃໝ່ເນາະ. ສະບາຍດີເດີພີ່ນ້ອງເອີຍ. ໄປ ໃຫ້ເພິ່ນອັນນ່າເຮັດວຽກເຮັດງານຕໍ່ ເດີນທາງປອດໄພເດີ. ໂດຍ ໂດຍ ໄປ ໂດຍ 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 ໄປ ໄປເນາະ.